ກັບເຂົ້າມາຕິດຕາມເລື່ອງຂອງກິລາໃນລາຍການຂອງພວກເຮົາໃນໄລຍະນີ້ ກໍຈະເລີ່ມຕົ້ນທີ່ພິທີຖະແຫຼງຂ່າວຂອງການແຂ່ງຂັນບານເຕະນັດມິດຕະພາບລະຫວ່າງ SCG ເມືອງທອງ ກັບທີມລວມນັກເຕະລາວພຣີເມຍລີກ ອອລສະຕາເນາະ, ເຊິ່ງກໍໄດ້ມີການຈັດພິທີຢູ່ທີ່ໂຮງແຮມລາວພລາຊາ ນະຄອນຫຼວງວຽງຈັນ ໃນມື້ນີ້. ສຳລັບພິທີຖະແຫຼງຂ່າວຂອງການແຂ່ງຂັນໃນຄັ້ງນີ້ ກໍຖືວ່າ SCG ເມືອງທອງ ຢູໄນເຕັດ ເອຊຽນທົວ 2017 ເຊິ່ງຈະມີການແຂ່ງຂັນໃນມື້ວັນພຸດທີ 25 ມັງກອນທີ່ຈະມາເຖິງນີ້ ຢູ່ທີ່ສະໜາມກິລາເຈົ້າອະນຸວົງ ໃນເວລາ 18 ໂມງ 30 ນາທີ. ເຊິ່ງໃນພິທີຖະແຫຼງທາງນັ້ນ ທ່ານ ບຸນລັບ ກຽດຕິສັກ ຫົວໜ້າຜູ້ຝຶກສອນຂອງທີມລາວພຣີເມຍລີກ ອອລສະຕາ ກໍໄດ້ກ່າວວ່າ ການກະກຽມຄວາມພ້ອມຂອງທີມລາວພຣີເມຍລີກ ອອລສະຕາ ມາຮອດປັດຈຸບັນ ກໍຖືວ່າແມ່ນເຕັມ 100 ສ່ວນ 100 ແລ້ວ, ເນື່ອງຈາກວ່າໄດ້ມີການຝຶກຊ້ອມມາຕັ້ງແຕ່ວັນທີ 13 ມັງກອນ 2017 ແລະ ກໍຕ້ອງໄດ້ຂໍຂອບໃຈ SCG ທີ່ວ່າມີການຈັດການແຂ່ງຂັນໃນຄັ້ງນີ້ ແລະ ກໍເຊື່ອແນ່ວ່າຈະເປັນການພັດທະນາທັກສະຂອງນັກກິລາບານເຕະໃນລາວໃຫ້ດີຂຶ້ນ. ສ່ວນທາງທ່ານ ທົດສະວັນ ສີປານ ຫົວໜ້າຜູ້ຝຶກສອນສະໂມສອນ SCG ເມືອງທອງ ຢູໄນເຕັດ ກໍໄດ້ກ່າວວ່າ SCG ເມືອງທອງນັ້ນ ຮູ້ສຶກເປັນກຽດ ແລະ ກໍມີຄວາມຍິນດີເປັນຢ່າງຍິ່ງທີ່ວ່າໄດ້ເດີນທາງມາແຂ່ງຂັນບານເຕະມິດຕະພາບຄັ້ງທຳອິດໃນປະຫວັດສາດຂອງສະໂມສອນກັບທີມລາວພຣີເມຍລີກ ອອລສະຕາ ໃນຂະນະທີ່ວ່າວົງການບານເຕະໄທກຳລັງພັດທະນາໄປໃນທາງທີ່ດີ, ຈຶ່ງຢາກຈະເພີ່ມໂອກາດໃຫ້ກັບການພັດທະນາໃຫ້ກັບບັນດາປະເທດເພື່ອນບ້ານພ້ອມ. ສຳລັບໃນຄັ້ງນີ້ກໍແມ່ນມີນັກເຕະທີ່ມາຊຸດໃຫຍ່ມາພ້ອມເລີຍ, ບໍ່ວ່າຈະເປັນທັງ ທີລະສິນ ແດງດາ, ສະລັດ ຢູ່ເຢັນ, ກະວິນ ທຳມະສັດຈານັນ ແລະ ກໍ ຊະນະທິບ ສົງກະລະສິນ ເພື່ອລົງທຳການແຂ່ງຂັນ. ທັງນີ້ສຳລັບການແຂ່ງຂັນດັ່ງກ່າວກໍແມ່ນເປັນການແຂ່ງຂັນເພື່ອການກຸສົນ, ໄດ້ລາຍໄດ້ຈາກການຈຳໜ່າຍປີ້ເຂົ້າຊົມການແຂ່ງຂັນ ກໍແມ່ນຈະມອບໃຫ້ແກ່ກະຊວງສຶກສາທິການ ແລະ ກິລາ ເພື່ອສະໜັບສະໜູນການພັດທະນາສັກກະຍະພາບທາງກິລາຂອງເຍົາວະຊົນລາວຕໍ່ໄປ.